ໃນວັນທີ 8 ທັນວາ 2025 ນີ້, ຄະນະບໍລິຫານລັດວິທະຍາຄານການເມືອງປ້ອງກັນຄວາມສະຫງົບ ໄດ້ເປີດຊຸດຝຶກອົບຮົມເພື່ອສ້າງຄວາມເຂັ້ມແຂງທາງດ້ານວິຊາການ ແລະ ເຕັກໂນໂລຊີໃຫ້ແກ່ຄູອາຈານ, ໂດຍເປັນກຽດເຂົ້າຮ່ວມຂອງ ພົນຈັດຕະວາ ປະລິນຍາເອກ ສຸດນິລັນ ດອນກຸນລະວົງ ຫົວໜ້າອຳນວຍການວິທະຍາຄານການເມືອງປ້ອງກັນຄວາມສະຫງົບ, ມີຄະນະອຳນວຍການ, ຄູອາຈານ, ນັກວິທະຍາກອນ ແລະ ນັກສຳມະນາກອນເຂົ້າຮ່ວມ. ພັນເອກ ຄຳພອນ ພົນວິໄລ ຫົວໜ້າຄະນະວິຊາບໍລິຫານ ໄດ້ກ່າວວ່າ, ເອກະສານທີ່ນຳມາຝຶກອົບຮົມຄັ້ງນີ້ປະກອບມີຫ້າເອກະສານຄື ເອກະສານພາລະບົດບາດ, ວຽກງານປິ່ນອ້ອມຂອງຄະນະບໍລິຫານລັດໃຫ້ເລິກເຊິ່ງ, ເອກະສານພື້ນຖານທິດສະດີກ່ຽວກັບຄຸ້ມຄອງບໍລິຫານລັດ, ເອກະສານການຈັດຕັ້ງປະຕິບັດກົດໝາຍຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ເອກະສານນຳໃຊ້ເຕັກໂນໂລຊີເຂົ້າໃນການຮຽນການສອນ, ວິທີການຂຽນວາລະສານ ແລະ ບົດວິທະຍາ ແລະ ອື່ນໆ ເພື່ອເປັນການສ້າງຄວາມເຂັ້ມແຂງທາງດ້ານວິຊາການ ແລະ ເຕັກໂນໂລຊີໃຫ້ພະນັກງານ, ຄູອາຈານວິທະຍາຄານເວົ້າລວມ, ເວົ້າສະເພາະໃຫ້ຄະນະບໍລິຫານລັດໄດ້ຮັບຮູ້ເຂົ້າໃຈ ແລະ ກຳໄດ້ພາລະບົດບາດ ແລະ ວຽກງານປິ່ນອ້ອມ. ນອກນັ້ນຍັງໄດ້ຮຽນຮູ້ເນື້ອໃນບາງບົດຮຽນອັນໃໝ່ໃຫ້ເປັນລະບົບ, ລວມເຖິງການຝຶກຝົນທັກສະວິຊາການບາງດ້ານທີ່ຈຳເປັນ ເພື່ອເຮັດໃຫ້ການເຄື່ອນໄຫວສິດສອນ ກໍຄືຄົ້ນຄວ້າວິທະຍາສາດກ້າວສູ່ແບບທັນສະໄໝ ແລະ ມີປະສິດທິພາບ, ປະສິດທິຜົນສູງ.